ມື້ນີ້ເຮົາຈະມາເຮັດໄຂ່ຢາງໝາກຕູມເນາະ. ຫຼັງຈາກທີ່ເຮົາຕົ້ມນ້ຳຝົດຮຽບຮ້ອຍແລ້ວ, ເຮົາກໍໃສ່ເກືອໄປໜ້ອຍໜຶ່ງ ໂອເຄ ເພື່ອໃຫ້ໄຂ່ຂອງເຮົາມັນຊິປອກງ່າຍເນາະ. ຫຼັງຈາກນັ້ນກໍເອົາໄຂ່ລົງໄປໄດ້ເລີຍ. ໄຂ່ທີ່ເຮົາມາເຮັດມື້ນີ້ຈະເປັນໄຂ່ເປັດເນາະ, ແລ້ວເຮົາກໍຄົນໆໄປໜ້ອຍໜຶ່ງ ປະມານສີ່ຫ້າລອບເນາະ ເພື່ອໃຫ້ໄຂ່ແດງມັນຈະຢູ່ກາງໜ່ວຍໄຂ່ພໍດີເລີຍ. ແລ້ວກໍຄົນກັບອີກປະມານສີ່ຫ້າລອບເນາະ. ຖ້ານ້ຳບໍ່ຟົດ ເຮົາເອົາໄຂ່ລົງເລີຍກໍຕ້ອງປະມານ 9 ຫາ 10 ນາທີ. ອັນນີ້ນ້ຳຟົດແລ້ວກໍຕ້ອງປະມານ 7 ນາທີ. ຫຼັງຈາກນັ້ນເຮົາກໍມາຕັ້ງເວລາໃຫ້ມັນຮອດ 6 ຫາ 7 ນາທີເນາະ. ຫຼັງຈາກຮອດ 7 ນາທີແລ້ວ ເຮົາກໍເອົາໄຂ່ຂອງເຮົາອອກມາໄດ້ເລີຍ. ແລ້ວເຮົາກໍເອົາໄປໃສ່ນ້ຳເຢັນເນາະ ເພື່ອໃຫ້ໄຂ່ຂອງເຮົາມັນເຢັນລົງ ແລ້ວເຮົາກໍຊິໄດ້ປອກເລີຍ. ການປອກໄຂ່ກໍຈະຕ້ອງທັບໆເນາະ ໃຫ້ເປືອກມັນແຕກ ແລ້ວເຮົາກໍຈະໄດ້ປອກງ່າຍຂຶ້ນ. ເປັນຈັ່ງໃດພີ່ນ້ອງ ສວຍງາມເຫັນບໍ່? ແລ້ວເຮົາກໍຜ່າໄຂ່ເລີຍພີ່ນ້ອງ ສວຍງາມເປັນຢາງໝາກຕູມເຫັນບໍ່? ວ້າວ ໄຂ່ແດງຈະຢູ່ກາງໜ່ວຍໄຂ່ພໍດີເລີຍ. ກະໄປລອງເຮັດກັນເບິ່ງໄດ້. ຖ້າມັກກະກົດໄລ້ກົດຕິດຕາມໃຫ້ແດ່ເດີ ເພື່ອຄລິບໜ້າເຮົາຊິມີເຄັດລັບດີໆໃນການທຳອາຫານມາບອກຕື່ມ.